ພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດທີ່ນັບຖື ແລະ ຮັກແພງ, ກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 12 ແລະ ໄດ້ປິດລົງຂອງຕອນບ່າຍວັນທີ 13 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຮັບຮອງເອົາບັນດາຫົວຂໍ້ສຳຄັນຄື ວາລະທີ 1 ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຕະຫຼອດໄລຍະໜຶ່ງສະໄໝຜ່ານມາ ແລະ ວຽກງານຈຸດສຸມພົ້ນເດັ່ນປີ 2025 ເຫັນວ່າ ຕະຫຼອດໄລຍະ 5 ປີຜ່ານມາ, ເຖິງສະພາບການພາກພື້ນ ແລະ ສາກົນມີການຜັນແປໄປຢ່າງສະຫຼັບຊັບຊ້ອນ, ໂດຍສະເພາະບັນດາຂໍ້ຂັດແຍ່ງຕ່າງໆ, ການແຜ່ລະບາດຂອງພະຍາດ, ໄພທຳມະຊາດ ແລະ ບັນດາຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ໄດ້ສົ່ງຜົນກະທົບຕໍ່ການຂະຫຍາຍຕົວຂອງເສດຖະກິດໂລກເວົ້າລວມ, ເວົ້າສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດພວກເຮົາ ທັງທາງກົງ ແລະ ທາງອ້ອມ. ແຕ່ດ້ວຍຄວາມພະຍາຍາມ ແລະ ເອົາໃຈໃສ່ ນຳພາຊີ້ນຳຂອງກົມການເມືອງສູນກາງພັກ ແລະ ດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ ສາມາດເຮັດໃຫ້ທົ່ວປະເທດສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວສະເລ່ຍ 4.2% ໃນປີ 2025 ຂະຫຍາຍຕົວ 4.8%, ເກັບລາຍຮັບເຂົ້າງົບປະມານໄດ້ 252 ພັນຕື້ກີບ, ເທົ່າກັບ 140% ຂອງແຜນການ 5 ປີ. ປີ 2025 ປະຕິບັດໄດ້ 75.4 ພັນຕື້ກີບ, ເທົ່າກັບ 109% ຂອງແຜນການປີ. ແຜນລາຍຈ່າຍປະຕິບັດໄດ້ 244 ພັນຕື້ກີບ, ເທົ່າກັບ 128% ຂອງແຜນການ 5 ປີ. ປີ 2025 ປະຕິບັດໄດ້ 59.6 ພັນຕື້ກີບ, ເທົ່າກັບ 73% ຂອງແຜນການປີ. ການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ສຳເລັດໄດ້ຕາມສັນຍາ, ທັງຈຳກັດການກູ້ຢືມໃໝ່ ແລະ ບໍ່ມີປະສິດທິຜົນ, ເຮັດໃຫ້ຄວາມກົດດັນທາງດ້ານໜີ້ສາທາລະນະຫຼຸດລົງເທື່ອລະກ້າວ. ພາບລັກຄວາມໜ້າເຊື່ອຖືດ້ານການເງິນຂອງປະເທດເຮົາດີຂຶ້ນເປັນກ້າວໆ. ການຄຸ້ມຄອງລາຄາສິນຄ້າ ແລະ ອັດຕາເງິນເຟີ້ນັບມື້ນັບດີຂຶ້ນ, ຊຶ່ງໃນປີ 2023 ອັດຕາເງິນເຟີ້ບາງໄລຍະຢູ່ໃນລະດັບ 41% ແລະ ໃນເດືອນທັນວາປີ 2025 ຢູ່ໃນລະດັບ 5.6%. ຮອດປັດຈຸບັນ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 6.4 ເດືອນ ແລະ ລາຄາສິນຄ້າກໍເໜັງຕີງບໍ່ຫຼາຍ. ການຜະລິດເຂົ້າເປືອກສາມາດປະຕິບັດໄດ້ຕາມແຜນ, ຕາມກຳນົດເວລາກຳນົດໄວ້, ຊຶ່ງ 5 ປີໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ. ການສົ່ງອອກຜົນຜະລິດກະສິກຳ 5 ປີ ໄດ້ 8,000 ກວ່າລ້ານໂດລາ, ລື່ນແຜນການ 35%. ປີ 2025 ສົ່ງອອກໄດ້ 1,700 ລ້ານໂດລາ, ລື່ນແຜນການ 15%. ສາມາດລະດົມທຶນທົ່ວສັງຄົມໄດ້ 387 ພັນຕື້ກີບ, ເທົ່າກັບ 189% ຂອງແຜນການ 5 ປີ. ປີ 2025 ລະດົມໄດ້ 5.2 ພັນຕື້ກີບ, ເທົ່າກັບ 100% ຂອງແຜນການປີ. ການລົງທຶນຈາກເອກະຊົນພາຍໃນ ແລະ ຈາກຕ່າງປະເທດ ປະຕິບັດໄດ້ 266 ພັນຕື້ກີບ, ເທົ່າກັບ 266% ຂອງແຜນການ 5 ປີ. ການຜະລິດແຮ່ທາດລວມປະຕິບັດໄດ້ 169 ພັນຕື້ກີບ, ເທົ່າກັບ 202% ຂອງແຜນການ 5 ປີ. ຈຳໜ່າຍແຮ່ທາດທັງພາຍໃນ ແລະ ຕ່າງປະເທດ ໄດ້ 17 ພັນລ້ານໂດລາ, ເທົ່າກັບ 160% ຂອງແຜນການ 5 ປີ. ປີ 2025 ການຜະລິດແຮ່ທາດໄດ້ 44 ພັນຕື້ກີບ, ເທົ່າກັບ 129% ຂອງແຜນການ. ການຜະລິດພະລັງງານໄຟຟ້າໄດ້ 251 ພັນລ້ານກິໂລວັດໂມງ, ເທົ່າກັບ 91% ຂອງແຜນການ 5 ປີ, ຄິດເປັນມູນຄ່າ 263 ພັນຕື້ກີບ, ເທົ່າກັບ 186% ຂອງແຜນການ 5 ປີ. ສົ່ງອອກກະແສໄຟຟ້າໄປຕ່າງປະເທດໄດ້ 195 ພັນລ້ານກິໂລວັດໂມງ, ເທົ່າກັບ 152% ຂອງແຜນການ 5 ປີ. ປີ 2025 ຜະລິດໄດ້ 56 ພັນລ້ານກິໂລວັດໂມງ, ມູນຄ່າ 73 ພັນຕື້ກີບ. ໄດ້ສຸມໃສ່ປະຕິບັດການປະຕິຮູບລັດວິສາຫະກິດ 32 ຫົວໜ່ວຍ, ໃນນີ້ສຳເລັດ 10 ຫົວໜ່ວຍ ແລະ ສືບຕໍ່ປະຕິຮູບ 22 ຫົວໜ່ວຍ. ໄດ້ສຸມໃສ່ກໍ່ສ້າງ, ຍົກລະດັບ, ຟື້ນຟູ, ບູລະນະ, ສ້ອມແປງໂຄງລ່າງພື້ນຖານຄົມມະນາຄົມຂົນສົ່ງໃນທົ່ວປະເທດ. ຕາມຄວາມສາມາດຂອງງົບປະມານ, ການຂົນຂວາຍແຫຼ່ງທຶນຈາກສາກົນ ແລະ ການມີສ່ວນລວມຂອງທຸກພາກສ່ວນໃນສັງຄົມ, ເປັນຕົ້ນໄດ້ສຳເລັດການກໍ່ສ້າງເສັ້ນທາງລົດໄຟລາວ-ຈີນ, ເສັ້ນທາງລົດໄຟລາວ-ໄທໄລຍະ 2, ສາມາດຟື້ນຟູຍົກລະດັບເສັ້ນທາງເລກທີ 13 ໃຕ້, 13 ເໜືອ, ເສັ້ນທາງເລກ 8 ແລະ ເສັ້ນທາງອື່ນໆ, ລວມຄວາມຍາວໄດ້ 400 ກວ່າກິໂລແມັດ, ສຳເລັດການຂຶ້ນທະບຽນອອກໃບຕາດິນໄດ້ 796 ພັນກວ່າຕອນ, ເທົ່າກັບ 50% ຂອງແຜນການ 5 ປີ. ໄດ້ສຸມໃສ່ປັບປຸງຄຸນນະພາບການສຶກສາ, ປັບປຸງຫຼັກສູດ ແລະ ຮູບແບບການຮຽນການສອນ, ຍົກລະດັບຄວາມສາມາດຂອງຄູອາຈານ, ປະຕິບັດນະໂຍບາຍ ແລະ ມາດຕະການແກ້ໄຂບັນຫາການຂາດແຄນຄູສອນ, ການປະລະການຮຽນ ແລະ ການສົ່ງເສີມການເຂົ້າຮຽນວິຊາຊີບ ສຳເລັດໂດຍພື້ນຖານ. ໄດ້ສຸມໃສ່ປັບປຸງ ແລະ ຍົກລະດັບຕາໜ່າງບໍລິການສາທາລະນະສຸກໃນທົ່ວປະເທດ, ໂດຍກໍ່ສ້າງຍົກລະດັບພື້ນຖານໂຄງລ່າງ ແລະ ພັດທະນາບຸກຄະລາກອນທາງດ້ານການແພດ ທັງຢູ່ສູນກາງ ແລະ ທ້ອງຖິ່ນ. ສຳເລັດໂດຍພື້ນຖານການປັບປຸງກົງຈັກການຈັດຕັ້ງຕາມມະຕິຂອງສູນກາງພັກເລກທີ 03 ແລະ ມະຕິຂອງສະພາແຫ່ງຊາດເລກທີ 05 ທັງຂັ້ນສູນກາງ ແລະ ທ້ອງຖິ່ນ. ທັງໄດ້ສຸມໃສ່ສ້າງນິຕິກຳຕ່າງໆໃນການສ້າງຕັ້ງຕາແສງ, ຊຶ່ງມີທັງໝົດ 640 ຕາແສງໃນທົ່ວປະເທດ. ໄດ້ເອົາໃຈໃສ່ເພີ່ມທະວີການຮ່ວມມືກັບບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ໂດຍເປັນເຈົ້າການເຂົ້າຮ່ວມໃນການຈັດຕັ້ງປະຕິບັດຂອບການຮ່ວມມືຕ່າງໆຂອງສາກົນ. ອັນພົ້ນເດັ່ນແມ່ນໄດ້ສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໄດ້ຮັບຜົນສຳເລັດອັນຈົບງາມ, ເຮັດໃຫ້ບົດບາດ ແລະ ອິດທິພົນຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນ ໄດ້ຮັບການຍົກສູງຂຶ້ນກວ່າເກົ່າ, ສາມາດນຳເອົາຜົນປະໂຫຍດ ແລະ ໝາກຜົນສຳເລັດຕົວຈິງມາໃຫ້ປະເທດຊາດຫຼາຍຂຶ້ນ.